ວິຊາອາຊີບ ເຈົ້າເອີຍ ຫັ້ນນະ ສິດຕອງ ອະນາໄມຕອງ ດຽວນີ້ນະ ຊື້ແລ້ວໄດ້ຢູ່ ມີລີ້ນມີລົ້ນກໍບໍ່ໄດ້ກິນໃຫ້ເລີຍຊະເນາະ ເອົາຕອງມາແລ້ວກໍອະນາໄມຕອງ ວ່ານັ້ນເດີ. ຫໍ່ສົ້ມ ຫໍ່ສົ້ມໝູ ຫໍ່ສົ້ມໝາປູ. ສະອອນຕະກ້ວຍທານີ ຕອງກ້ວຍທານີຍາມນີ້ນະ ເຈົ້າ ມັນຂຽວອຶ້ມທຸ່ມ ເດີສະອອນຄືເດີ ມັນມີລົມກໍບໍ່ຈິຫັ້ນນະ ບໍ່ແລງ ງາມ ງາມເດີ ບໍ່ຕອງກ້ວຍທານີນະ. ຫໍ່ສົ້ມກໍງາມ ເຮັດໄດ້ເລີກກໍງາມ ເຂົາຫຍິບຄຳມາເບັງຂາຍກໍງາມ ເຮັດໄດ້ເລີກ ຊື້ເອົານຳສ່ຽວໄດ້ ເຮືອນສ່ຽວເດີ ສ່ຽວມູນນະ ຊື້ຫວ່ານນີ້ ສັ່ງຊື້ຫວ່ານນີ້ ຊື້ມາແລ້ວກໍແຫກ ແຫກ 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 ມັນພໍດີຫໍ່ ພໍດີຫໍ່ນະ ໂຕອັນນ້ອຍກໍເອົາເສື້ອທາງໃນ ໂຕໃຫຍ່ເອົາເສື້ອທາງນອກ ນັ້ນນະ ເຈົ້າ. ໄຄແນ່ ດຽວນີ້ມີໄດ້ເປີ້ນເປີເລີຕອງນະ ຍາມລົມ ໂອ້ຍ ຈົນເປັນຫວັດ ຕົວເອງເຊັດຕອງ ກໍຂີ້ຝຸ່ນມັນປິວກຸ້ນ ກຸ້ນ ກຸ້ນຢູ່ ຈະເອົາໄມ່ໄດ້ງ່າຍເດ້ ເຮັດໄປແລ້ວກໍບໍ່ໄດ້ງ່າຍຈັກແນວເນາະ ບັດເງິນນະຈ່າຍໄວ ໄວ. ໄຄໆແນ່ ຄ່ານ້ຳມັນແພງນີ້ ມັນມີມັກໄປຊິເລີ ມັນບໍ່ໄດ້ໄປຊິເລີເດ້ ມັນປະຢັດເດ້ບັດນີ້ຫາ. ລົດລາງກໍສະໄໝໄດ້ໃນເມືອງລາວນະ ຂ້າລາຊະການເຂົາກໍໄປເປັນເວລາເປັນໂມງ ຮອດຍາມເລີກຍາມແລງພຸ້ນ 4-5 ໂມງເຂົາກໍເລີກການມາເທົ່ານັ້ນ ດຽວນີ້ນະ ມີສະໝໍຢູ່ເບິ່ງດີກວ່າ ສຽງລົດໄມ່ໄດ້ຍິນໄປເລີຍໆນະ ຢູ່ໃນເມືອງສະຫວັນດຽວນີ້ນະ ສະຫວັນນະເຂດຊິຕີນີ້ ໄມ່ໄດ້ຍິນໄປເລີຍໆ ໂພດວ່າແພ້ຫູຄົນເນາະ ຊາດວ່າມັນຄັກ ໂພດໂພມາໂມມາແຕ່ງແຊບເອີຍ ບ້ານເມືອງຄູ່ມື້ນີ້ເດ້ ອັນນີ້ນະ ຕຳສົ້ມນັ້ນນະ ມັນມີເຂົ້າ ເຂົ້າສຸກ ແລ້ວເຄື່ອງປຸງ ຜົງຊູລົດ ນ້ຳຕານນິດໆ ເກືອ ໃສ່ນະ ຕຳໃຫ້ມັນໝຸນຊະກ່ອນນະ ເຂົາເຮັດແບບລາວໆເດ້ ແບບພື້ນບ້ານນະ ເດ້ ເອົາຊີ້ນເຊີບາດນີ້ນະ ຊີ້ນຕຳແລ້ວກໍໂນດ ໂນດ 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 ໃຫ້ມັນເຮົາເໜີເຮົາໜັງກັນເດ້ ກັບເຂົ້ານະ ມີເຊີເຂົ້າສຸກມັນຈຶ່ງເປັນສົ້ມເດີເຈົ້າເອີຍ. ເຮັດສົ້ມນະຕ້ອງເຊີເຂົ້າສຸກໃດ໋ ຫົວກະທຽມ ສົມມຸດວ່າແລ້ວ ຫົວກະທຽມນະໄປບົດເຊີກັບຊີ້ນແຕ່ໂຮງມັນ ບົດເຊີນຳກັນຢູ່ພຸ້ນເລີຍ ໄປຈ້າງເຂົາບົດກໍໂລໜຶ່ງ 3000 ໂລ 3000 ກີບເດ້ ຈ້າງເຂົາບົດນະ ບໍ່ໄດ້ຫຼາຍດອກ 7 ໂລ 8 ໂລນີ້ແຫຼະ ມື້ນີ້ນະ ປະມານ 8 ໂລ 8 ໂລປາຍນີ້ແຫຼະ ວ່ານັ້ນເລີຍຊະ ເຮັດໄປຈັ່ງຊີ້ແຫຼະ ພໍໄດ້ຢູ່ໄດ້ກິນ. ພໍມີຄັດໄຖ ພໍມີຄັດຖົງ ຫັ້ນເດ ເອົາໜັງມັນເຊີບໃນໜັງກັບເຜົາ ເຜົາແລ້ວກໍແຊ່ນ້ຳເກືອ ມັນຂຸຍແລ້ວເຮົາກໍມາຂູດ ຂົນໂບ້ມັນກໍເອົາຫຼົກອອກ ໂຕເລີມັນມີຂົນໂບ້ ຕຳໂນດເທົ່າເທື່ອດຽວເດ້. ເຮົາຕຳແນວນີ້ລະຕຳເສື້ອໜັງນະ ບໍ່ຕຳຂ້າງດຽວເດ້ ຕຳຢາຍໆ ຢາຍເສື້ອໄດ໋ ເຮັດແນວນັ້ນໄດ້ຈັ່ງໃດໄດ໋ ສຳລັບມັນຟົງ ນີ້ໜັງ ເສື້ອໜັງ ບັດມັນເປັນມັນກໍຫອມເດ້ພວກເຈົ້າ ແຊບ ອະຮ່ອຍ ພາສາໄທກະ ພາສາລາວລະແຊບ ພາສາຫວຽດນາມພັດງອນ ງອນນະແປວ່າແຊບໄດ໋ ພາສາຫວຽດຫັ້ນເດ ອັນນີ້ມັນເຂົ້າເໜີເຂົ້າໜັງແລ້ວກັບໜັງນະ ມັນກໍບໍ່ໄດ້ຟົງໄປຊິເລີຍ ຕິດກັນລູດ ລູດ ລູດລະ ມັນປີ້ງຊີມເບິ່ງ ມັນກະວ່າພໍດີແລ້ວປະເພິ່ນປະໂຕແລ້ວກະ ສ່ວນຫຼາຍມັນກໍບໍ່ຖືກໄດ໋ ຄົນຜູ້ກິນຈາງກິນເຄັມເນາະ ເຮັດຖືກເຈີຄົນມັນບໍ່ໄດ້ຖືກໄດ໋ ຂອງອັນນີ້ນະ ຂອງກິນນີ້ນະ ອີ່ຫຼີ ພວກເຈົ້າເອີຍ ມີວ່າເພີ ເພີຄືດຽວ ເວລາເຮັດກິນຂາຍນະ ຮ້ອຍປະພັນປະເນາະ ຈັກເພີຈັກຢາຫັ້ນເດ ໜັງໄດ້ຫຍັງນະ ປົນດຽວກັບເໜີນະ ກັບເໜີຊີ້ນນະ ມັນກໍບໍ່ໄດ້ຟົກນະ ເປັນແລ້ວມັນໜຽວຄືກັນລະເດ ມາເຮົາຕຳລະໜັງມັນໜຸ່ມໄດ໋ ເດ ລົງຕະຫຼາດບັດນີ້ນະ ໂນດອັນນີ້ແລ້ວ ແລ້ວກໍລົງຕະຫຼາດ ລົງຊື້ປາມາປີ້ງກິນມື້ແລງ ແລ້ວລົງພັດເຫັນເຖົ້າ ຊື້ເຖົ້າມາລາບ ເຖົ້າວັດສິນເນາະ ມັນບໍ່ແຊບປານເລີດຕິ ມີຄືໄດ້ວັນປົກກະຕິເດ້ ເທົ່າວັນສິນມັນຈະເທົ່າລະ ມັນບໍ່ແຊບປານເລີ. ຮັນໂລ ຖ້າຕົ້ມຄັກແທ້ໆ ຂ້ອຍນະ ຕົ້ມເຖົ້ານະ ຈົນບໍ່ຂຽວ ຈົນໄດ້ກີກຊີກພຸ້ນນະ. ປີ້ງປາອັນນີ້ເຊີ ນັ້ນນະ ດອກເຈີ ປີ້ງປາແລ້ວກໍໃບໆໆໆໆ ເອົາຊີ້ນມັນເດ້. ເບິ່ງໃນປາເມືອງຈຳພອນນະ ປີລັກ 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 ມີເຄີຍເຫັນວ່າປາເມືອງຈຳພອນນະ ຈະມາກະດັກກະດໍ ອັນໃດຊັ້ນໃດເອີ້ນ ຂ້ອຍຍັງເວົ້ານະ ຕາໜ່າຍຫຍັງວະ. ມາເດ້ ແລ້ວລະເດ້ ເຮັດເຍີງດຽວ ເຈົ້າ 7-8 ໂລພຸ້ນເດ້ 7 ໂລປາຍ 8 ໂລພຸ້ນເດ້ ແລ້ວລະເດ້. ຈັ່ງໃດກໍກິນເຂົ້າບັດນີ້ນະ ມັນເປັນແນວນັ້ນລະຊູ. ນີ້ແລ້ວລຽບຮ້ອຍ ມື້ອື່ນເຈີກັນຢູ່ຕະຫຼາດເດີ ມື້ອື່ນເດີ. ຕະຫຼາດໃຫຍ່ຫັ້ນເດ້ ລາບເທົາກະຈົນບໍ່ຂຽວ ກໍຕົ້ມໃຫ້ມັນສຸກເດ້. ຢ້ານ ຄັນມັນຂຽວ ຢ້ານມັນມີສຸກຄັກ. ເຍີະເພິ່ນຊື້ກິນເທົາລະ ເອົາເຍີະຊື້ກິນລະ ເພິ່ນກໍເອີ້ນລາບເທົາອັນນີ້ນະ ກັບກ້ອຍປາມື້ຄືນນີ້ ເທົ່ານັ້ນລະ ຈະເອົາມາເດີ.